ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງຊາວໂລກທຸກທ່ານນຳ. ເອົາ ພົບພໍ້ກັບບ່າວຫຍອງຢູ່ປ່າຢູ່ສວນຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ພານ້ອງກິນແກງເຫັດປວກເດີພີ່ນ້ອງ. ເມນູຂອງປ່າບ້ານເຮົາ ປະເທດລາວກຳລັງອອກຫຼາຍເລີຍພີ່ນ້ອງ. ມາກິນກັບເຂົ້າເຈົ້າພີ່ນ້ອງມື້ນີ້. ສຸດຍອດພີ່ນ້ອງ. ມັນຈະມີໜຶ້ງເຫັດນຳ. ສ່ວນນີ້ຊິເປັນກະເພົາໝູ ກິນແບບຄົນໄທໄປເດີພີ່ນ້ອງ. ມາ ແຊບເໝືອນກັນ. ແກງເຫັດປວກ ແຕ່ເຮັດໃສ່ຜັກຕິ່ວພີ່ນ້ອງ ສຸດຍອດເລີຍ. ຜັກອີ່ຕູ່ອ່ອນໆ. ດອກກຳລັງຈູມງາມໆເລີຍພີ່ນ້ອງ. ຫາມາໃໝ່ໆພີ່ນ້ອງ ມາຈາກສວນອ້າຍ ສວນຜູ້ຂ້ານີ້ບໍ່ອອກພີ່ນ້ອງເອີຍ ຈັກເປັນຈັ່ງໃດ ປີນີ້ຍັງບໍ່ເຫັນເຫັດປວກຢູ່. ຊິໄປຫາສວນອ້າຍ. ແຊບຫຼາຍພີ່ນ້ອງ. ແຊບຈົນຊິບໍ່ໄດ້ຫຍ້ຳພຸ້ນລະ. ໃສ່ຜັກຕິ່ວອ່ອນ. ຫວານຄັກ. ພົບພໍ້ກັນໃນວັນຈັນພີ່ນ້ອງ ວັນເລກອອກ. ນອນຫຼາຍຊ່ວງນີ້ພີ່ນ້ອງ ບໍ່ມີເວລາຝັນເລີຍ ພາແຕ່ນອນ. ຈັກຊື້ເລກຫຍັງ. ຈຸ່ມໆເລີຍພີ່ນ້ອງ. ໜຶ້ງກໍແຊບເນາະ ເຮັດສົ້ມກໍແຊບເດີ ເຫັດປວກ. ໃສ່ແຈ່ວໝາກນາວພີ່ນ້ອງ ຈ້ຳ ໜຶ້ງເຫັດ ສຸດຍອດ. ໄດ້ຫຸງເຂົ້າກິນກັບຜັດໝູພີ່ນ້ອງ ເລີຍບໍ່ໜຶ້ງ. ຂ້າມແຕ່ລ່າງພີ່ນ້ອງ ເຫັດປວກມັນນ້ອຍ ແຕ່ຫານີ້ກໍມັນຢູ່ ຕອນລ່າງກວ່າຊິແລ້ວ ໃຊ້ເວລາເປັນຊົ່ວໂມງ 2 ຊົ່ວໂມງພຸ້ນແຫຼະພີ່ນ້ອງ. ຫວານຄັກພີ່ນ້ອງເອີຍ ປວກເນາະ. ສຸດຍອດ ສຸດຍອດ. ແຊບຫຼາຍພີ່ນ້ອງ. ຈຸ່ມ ຫວານຄັກເລີຍລະ. ສຸດຍອດ. ເອົ້າ ທ່ານໃດເຂົ້າມາແລ້ວກໍຢ່າລືມກົດໄລກົດແຊໃຫ້ບ່າວຫຍອງເດີພີ່ນ້ອງເດີ ທາງຊ່ອງຢູທູບເດີ. ຂໍໃຫ້ທ່ານສຸຂະພາບຮ່າງກາຍແຂງແຮງເດີ ເຈັບເປັນຕົນໃຫ້ລ່ຳໃຫ້ລວຍຕະຫຼອດປີ ແລະ ຕະຫຼອດໄປ. ພົບກັນໃໝ່ຄລິບໜ້າ. ເອົ້າ ຂອບໃຈ.